ສະບາຍດີພໍ່ແມ່ພີ່ນ້ອງສູ່ທຸກຄົນເດີ ທັງຝັ່ງໄທຝັ່ງລາວພີ່ນ້ອງ. ມື້ນີ້ກຳລັງໄດ້ພັກຈາກໄຮ່ຈາກສວນເນາະ ຈາກວຽກໄຮ່ວຽກສວນພີ່ນ້ອງເອີຍ. ຫຼັງຈາກທີ່ມາແຕ່ກຸງເທບພຸ້ນແຫຼະ ບໍ່ເຄີຍໄດ້ໄປໃສເລີຍເນາະ ຄືເຮັດແຕ່ໄຮ່ແຕ່ສວນເນາະ ອອກຈາກໄຮ່ຈາກສວນກໍຄືລົງໄຮ່ລົງນາເທົ່ານັ້ນເນາະ ບໍ່ໄດ້ໄປຫຼິ້ນໄປທ່ຽວ ບໍ່ໄດ້ໄປເບິ່ງວິວໃນບ້ານໃນເມືອງເຈົ້າຂອງເລີຍເນາະ. ນີ້ແຫຼະພີ່ນ້ອງເອີຍ ຄືວ່າເງິນຄຳກຳແກ້ວຫາໄດ້ກໍມາໃຊ້ກັບຊີວິດປະຈຳວັນ ແລ້ວກໍເຮັດອາຊີບທີ່ເຈົ້າຂອງວາງແຜນໄວ້ນະພີ່ນ້ອງເນາະ. ຕາມໄຮ່ຕາມສວນຫັ້ນແຫຼະ ວາງແຜນໄວ້ກໍຄືຊື້ຢາງມາລົງໄວ້ເນາະພີ່ນ້ອງເນາະ ແລ້ວກໍຊິພາກັນໄປຫາເຮັດວຽກເຮັດງານລະບັດຕານີ້ເນາະ. ແລ້ວມາເບິ່ງຂ່າວສານບ້ານເມືອງປັດຈຸບັນນີ້ເນາະພີ່ນ້ອງເນາະ ມັນກໍຄືວ່າບໍ່ຄ່ອຍດີປານໃດເນາະພີ່ນ້ອງເນາະ ບໍ່ຄ່ອຍດີປານໃດ ຊາເບິ່ງເນາະພີ່ນ້ອງເນາະ. ອັນນີ້ກໍເບິ່ງຕາມສະຖານະການບ້ານເມືອງເນາະພີ່ນ້ອງເນາະ ຄືຫາຍາກແລ້ວເງິນຄຳກຳແກ້ວຊຸມື້ນີ້ເນາະ. ຄືບ່າວກ້ອງກັບເມຍກໍພີ່ນ້ອງເບິ່ງ ແກ້ໄຂໄປຍາມຮ້ອນນີ້ ໃຫ້ເມຍມາຂາຍນ້ຳປັ່ນກ່ອນພີ່ນ້ອງເອີຍ ຂາຍນ້ຳປັ່ນພໍໄດ້ຊື້ຜົງຊູລົດແປ້ງນົວ ພໍໄດ້ຊື້ກິນ ພໍໄດ້ຊື້ຢູ່ຊື້ກິນແຕ່ລະມື້ ພໍໃຫ້ໄດ້ເງິນໄປໂຮງຮຽນໃຫ້ລູກເນາະພີ່ນ້ອງເນາະ. ແຕ່ລະມື້ກໍໄດ້ ນີ້ແຫຼະ ຂາຍໄດ້ມື້ລະ 2-3 ແສນກີບພີ່ນ້ອງເອີຍ ຫັກຕົ້ນທຶນອອກກະເຫຼືອປະມານມື້ລະແສນນີ້ແຫຼະພີ່ນ້ອງ ປະມານນີ້ ພໍໄດ້ມີລາຍໄດ້ນະ ເວົ້າແລ້ວກໍໄດ້ ຖືວ່າບໍ່ໄດ້ໜ້ອຍໄດ້ຫຼາຍ ກໍພໍຢູ່ໃນບ້ານເຈົ້າຂອງໃຫ້ມັນມີລາຍໄດ້ສາກ່ອນເນາະພີ່ນ້ອງເນາະ. ນີ້ພີ່ນ້ອງເອີຍ ນີ້ອາກາດກໍຮ້ອນ ເພາະວ່າວາງແຜນໄວ້ວ່າແລ້ວນາ ລາງເທື່ອມັນບໍ່ແລ້ວນາຊ້ຳພີ່ນ້ອງເອີຍ ຄົງຈະໄດ້ໄປໄທເນາະ ກັບເມຍນີ້ແຫຼະພີ່ນ້ອງເອີຍ. ແຕ່ລະມື້ກໍປຶກສາກັນຫັ້ນແຫຼະພີ່ນ້ອງເອີຍ ເພາະວ່າຢາກໄປແລ້ວມັນບໍ່ມີລາຍໄດ້ຫຍັງເລີຍເກີດຂຶ້ນເນາະ. ຖືວ່າເຮົາຢູ່ໄປກໍຢູ່ໄປ ຖ້າວ່າແລ້ວຈາກວຽກສວນແລ້ວກໍຕ້ອງໄດ້ໄປພີ່ນ້ອງ ຕ້ອງໄດ້ໄປຈິງໆເນາະ. ກໍຄືເວົ້າມາດົນໃນເລື່ອງລາວເລື່ອງນີ້ ຢາກໄປແຮງ ເພາະວ່າພໍ່ແມ່ບ່າວກ້ອງກໍຄືຖິ້ມເຮືອນຖິ້ມຊານ ຖິ້ມໄຮ່ຖິ້ມສວນ ພໍ່ແມ່ບ່າວກ້ອງແທ້ໆນີ້ເນາະພີ່ນ້ອງເນາະ ເພິ່ນກໍພາກັນໄປເຮັດວຽກເຮັດງານເນາະ ຊ່ຳເຖົ້າເນາະ ຊ່ຳວ່າ ຄືວ່າມາທຸກຊ່ຳເຖົ້າ ພໍ່ແມ່ບ່າວກ້ອງກໍໄດ້ເນາະ. ວ່າມັນບໍ່ມີຫຍັງຫາພີ່ນ້ອງເອີຍ ຢູ່ບ້ານມັນບໍ່ມີຫຍັງຫາເນາະ ຂະໜາດເຮົາໄວລຸ້ນກໍຍັງບໍ່ມີຫຍັງຫາເລີຍ ແສດງວ່າພໍ່ແມ່ເຮົາເນາະ ກໍຄືເພິ່ນຄົນຍຸກກ່ອນຍຸກເກົ່າ ຈັກຊິເຮັດຈັກຊິຫາຫຍັງ ຕາມຍຸກຕາມສະໄໝບໍ່ທັນ ກໍຄືເພິ່ນວ່ານັ້ນແຫຼະພີ່ນ້ອງ. ຖ້າວ່າມີທີ່ມີທາງ ມີແຕ່ທີ່ແຕ່ທາງ ຖ້າວ່າບໍ່ມີຕົ້ນທຶນກໍເຮັດບໍ່ໄດ້ເນາະພີ່ນ້ອງເນາະ. ຖ້າວ່າເວົ້າເລື່ອງບ້ານເມືອງເຮົາ ຄືວ່າເຮັດວຽກເຮັດງານ ເຮັດການຢູ່ບ້ານເຮົາກໍພໍໄດ້ແຕ່ກິນເນາະ ຊິເກັບຊິກຳຊິສັ່ງນັ້ນສັ່ງນີ້ກໍຊິຍາກແດ່. ຖ້າວ່າຄົນບໍ່ຕົກຖືກບ່ອນທີ່ມັນຫາໄດ້ເກັບໄດ້ກໍພໍໄດ້ຢູ່ ພໍໄດ້ປ້ອນໃຫ້ພໍ່ໃຫ້ແມ່ ໄດ້ເຮັດນັ້ນເຮັດນີ້ຢູ່ເລັກນ້ອຍເນາະພີ່ນ້ອງເນາະ. ນີ້ແຫຼະ ອັນນີ້ກໍ ເອົາຊິຫຍັງ ພໍໄດ້ຂາຍນ້ຳປັ່ນກໍໄດ້ພີ່ນ້ອງ. ແຕ່ວ່າບ່າວກ້ອງວ່າແລ້ວເຂົາ ໂກໂກ້ ໄປເນາະ ບໍ່ຮູ້ວ່າຊິໄດ້ວຽກໄດ້ງານຫຍັງພີ່ນ້ອງ. ໃນໃຈເຈົ້າຂອງກໍຢາກໄດ້ງານທີ່ເຈົ້າຂອງຖະໜັດ ກໍຄືຮ້ານອາຫານເນາະ. ຮ້ານອາຫານນີ້ຄືງານທີ່ເຈົ້າຂອງຖະໜັດ ແລ້ວກໍໄປມາໄດ້ເນາະ ພໍໄດ້ເຮັດໄດ້ເນາະພີ່ນ້ອງເນາະ ຄືງານຮ້ານອາຫານນີ້ແຫຼະເຮັດໄດ້ເນາະ. ຮະ ແຕ່ວ່າ ໂອ້ ມາເບິ່ງປັດຈຸບັນ ຕື່ມເງິນນະເຮີ້ຍ ໄປຕໍ່ ຕື່ມເງິນພ້ອມ ພາສປອດ ຫຼືເຮັດບັດເຮັດເບີ ຄືວ່າມັນແພງຂຶ້ນນະພີ່ນ້ອງເນາະ ມັນແພງຂຶ້ນໃນຕາມສະຖານະການບ້ານເມືອງເຮົາປັດຈຸບັນນີ້ເນາະ ເຊັ່ນນ້ຳມົກນ້ຳມັນ ຄ່າຢູ່ຄ່າກິນມັນແພງຂຶ້ນນະພີ່ນ້ອງເນາະ ມັນບໍ່ຄ່ອຍເຫຼືອປານໃດເນາະ. ແຕ່ວ່າມັນກໍຕ້ອງຈຳເປັນເນາະ ເພາະວ່າຫຼາຍໆຄົນເຂົາເຈົ້າກໍຍັງສູ້ໄດ້ເນາະພີ່ນ້ອງເນາະ ເຂົາເຈົ້າກໍຍັງສູ້ໄດ້ ຫາເງິນຫາຄຳ ໂກໂກ້ ແຕ່ວ່າເຮົາກໍຍາກແດ່ພີ່ນ້ອງ ຖ້າເຮົາຢູ່ບ້ານນີ້ໄດ້ແຕ່ກິນເນາະ ແຕ່ວ່າໄປສູ້ຢູ່ໄທ ຫຼືໄປເຮັດວຽກຢູ່ນອກ ຢູ່ນອກກໍໄກບ້ານໄກເມືອງຫຼາຍກໍອັນຕະລາຍພີ່ນ້ອງ ບໍ່ຮູ້ວ່າມັນຈະເກີດຫຍັງຂຶ້ນເນາະ. ໃນປັດຈຸບັນນີ້ນະ ສີຄືດຽວ ປັດຈຸບັນນີ້ທີ່ເຮົາເຫັນຂ່າວສານບ້ານເມືອງກໍຄືມັນ ຕົວສີຫຍັງຊະ ໂຫດຮ້າຍເດ້ພີ່ນ້ອງ ຊຸມື້ນີ້ ເຊັ່ນຢູ່ບ້ານບ່າວກ້ອງນີ້ກໍຄືໂຫດຮ້າຍໃນທີ່ນີ້ກໍຄືນ້ຳມົກນ້ຳມັນ ແນວຢູ່ແນວກິນ ຢ່າໄປຫຼິ້ນຈອກແມ່ ເງິນຄຳຄຳແກ້ວນີ້ ມັນລວມໆສາລະພັດເລີຍ ແລ້ວກໍພິດໄພທຳມະຊາດຕ່າງໆເນາະ ລວມໄປພີ່ນ້ອງເອີຍ. ຝົນຟ້າໂກໂກ້ແລ້ວ ບໍ່ຖືກຍາມນີ້ ຖ້າຕົກມາກໍມັນບໍ່ແມ່ນຝົນນະພີ່ນ້ອງ ມັນທຳລາຍບ້ານເມືອງເຮົາເນາະ. ເຊັ່ນໝາກຫອກໝາກເຫັບກະບໍ່ແມ່ນໝາກເຫັບນ້ອຍໆ ພາຍຸກະບໍ່ແມ່ນພາຍຸແບບ ມາຊື້ຕະຫຼອດຢູ່ໃດ໋ ລົມໆແລ້ງໆ ອັນນີ້ເຮັດເຮືອນເຮັດຊານໄປເບິດເນາະ ພາຍຸກໍໄດ້ພີ່ນ້ອງເອີຍ. ເພາະວ່າດຽວນີ້ກໍຄືບັນຍາກາດນີ້ຮ້ອນແຮງເນາະພີ່ນ້ອງເນາະ ແລ້ວກໍດຽວນີ້ຂ່າວສານຖ້າເຮົາຕິດຕາມກໍຄົງຈະເຫັນເນາະ ອຸບັດຕິເຫດນະ ເຫດໄຟໄໝ້ເນາະ. ນີ້ແຫຼະພີ່ນ້ອງ ໃນປັດຈຸບັນນີ້ ແບບບ້ານເມືອງເຮົາພີ່ນ້ອງ ມັນປ່ຽນແປງໄປຫຼາຍໆຢ່າງ ຄົນເຮົາຈັກຊິປ່ຽນແປງໄປທັນມັນບໍ່ເນາະພີ່ນ້ອງເນາະ ບໍ່ຮູ້ວ່າຈະຕັ້ງຮັບແນວໃດເນາະ. ນີ້ແຫຼະ ຍາກ ຍາກ ຍາກພີ່ນ້ອງເອີຍ. ບ້ານເມືອງເຮົາພີ່ນ້ອງ ຄົງຈະຮູ້ຈັກກັນດີເນາະ ມັນຊິເປັນໄປຕໍ່ແນວໃດ ຖ້າວ່າຄົນທີ່ຕິດຕາມຂ່າວ ຕິດຕາມເລື່ອງລາວບ້ານເມືອງເຮົາເນາະ ການເປັນຢູ່ຕ່າງໆນານາ ໂອ້ຍ ພີ່ນ້ອງ ລຳບາກໃຈ. ຄືຊຸມື້ນີ້ຊິເຮັດໄຮ່ເຮັດນານີ້ ຄືອຸກອັ່ງແລ້ວພີ່ນ້ອງ ອຸກອັ່ງໄວ້ແລ້ວ. ປີກາຍນີ້ນະ ນ້ຳມັນຕຸກລະ 20 ລິດນະພີ່ນ້ອງ ຕຸກລະ 20 ລິດນະ ປີກາຍນີ້ 400,000 ເນາະພີ່ນ້ອງເນາະ. ປີນີ້ຕຸກ 20 ລິດນະ ອັນ 1,200,000 ນີ້ພີ່ນ້ອງ 1,200,000 ເນາະພີ່ນ້ອງ. ບັກຫຼ້າ ມາຊື້ນ້ຳປັ່ນບໍ່? ເອົາຈັກຈອກ? ຈອກໜຶ່ງ ຈອກເທົ່າໃດ? ຈອກ 10 ບໍ່? ລາວຂາຍຈອກ 10 ບໍ່ ໜຸ່ຍນີ້? ແຊບຢູ່ບໍ່ນ້ຳປັ່ນລາວ? ປາແລ້ວເນາະ. ແຊບຢູ່ບໍ່? ເອົາເບິ່ງດູເງິນນະ ນີ້ພີ່ນ້ອງເອີຍ ກວ່າຊິໄດ້ເນາະ. ຄົນເຮົານະ ສູ້ແຕ່ລະມື້ແຕ່ລະເວັນເນາະ ເພື່ອຊິໄດ້ ນີ້ເຫັນບໍ່? ອັນນີ້ຄືເງິນລາວພີ່ນ້ອງ ເງິນກີບ ໃບ 5,000 ກີບເນາະ ໃບ 5,000 ກີບກະ ປັດຈຸບັນນີ້ກະປະມານຮອດບໍ່ 10 ບາດພີ່ນ້ອງ ມັນຮ້ອຍລະເທົ່າໃດເດືອນ? ຮ້ອຍໜຶ່ງ 67,000 ກີບເນາະ ຮ້ອຍໜຶ່ງ 67,000 ກີບ ກະ 5,000 ນີ້ບໍ່ຮູ້ຈັກບາດເນາະ ໄລ່ເບິ່ງພີ່ນ້ອງເອີຍ. ແຕ່ວ່າ 10,000 ນີ້ 10,000 ນີ້ໄດ້ຢູ່ອັນ 20 ກວ່າບາດແຫຼະ 10,000 ນີ້ພີ່ນ້ອງ 20 ກວ່າບາດເນາະ ໃບນີ້ 20 ກວ່າບາດເນາະ ສອງໃບລືມເນາະ ນີ້. ນີ້ຄົນເຮົານີ້ພີ່ນ້ອງ ຫາສູ້ລົ້ມສູ້ຕາຍເພື່ອໄດ້ເພິ່ນມານີ້ພີ່ນ້ອງເອີຍ. ກັບເງິນໄທເນາະ ເງິນລາວເງິນໄທເຂົາເຈົ້າກໍໃຊ້ຮ່ວມກັນເນາະພີ່ນ້ອງເນາະ. ແຕ່ວ່າໃນໝູ່ບ້ານບ່າວກ້ອງນີ້ ເງິນບາດນະໃຊ້ບໍ່ໄດ້ ເງິນບາດ ເງິນຫຼຽນນະ ເງິນຫຼຽນບາດ ຫຼຽນ 10 ນີ້ໃຊ້ບໍ່ໄດ້ເນາະ ຕາມຮ້ານຄ້ານີ້ໃຊ້ບໍ່ໄດ້ ນອກຈາກເງິນແບັງ ແບັງ 20 ແບັງ 50 ແບັງ 100 ແບັງ 1000 ນີ້ຄືໃຊ້ໄດ້ປົກກະຕິເນາະ. ແລ້ວກໍເພິ່ນຈະຈ່າຍເປັນເງິນກີບ ເຮົາກໍ ເງິນໃຜ? ຄິດເປັນແລກເລີຍເນາະພີ່ນ້ອງ. ຄິດເປັນແລກເນາະ ແລກໄປເລີຍເນາະ ຄືເຮົາຊື້ເຮົາກໍແລກໄປເລີຍເນາະ. ດຽວນີ້ແຫຼະພີ່ນ້ອງ ຄືວ່າເດັກນ້ອຍກຳລັງມາຊື້ນ້ຳປັ່ນບໍ່? ຮະ ມາພີ້ ເກັບຕັງພີ້ເດີ ເກັບຕັງພີ້ເດີ. ນີ້ພີ່ນ້ອງ ເກັບຕັງ ເກັບເງິນເນາະ ເດັກນ້ອຍກຳລັງເລີກໂຮງຮຽນພີ່ນ້ອງເອີຍ. ນີ້ເຫັນບໍ່ ເງິນໃບ 5,000 ກີບເນາະ ກໍພໍໄດ້ຈັບຈ່າຍຊື້ສອຍພີ່ນ້ອງ ໄດ້ມາກໍຫັກລົບຕິດລົບເນາະ. ກໍພໍໄດ້ຂາຍໃຫ້ອັນພີ່ນ້ອງບ້ານເຮົາ ເດັກນ້ອຍບ້ານເຮົາພໍໄດ້ກິນນະພີ່ນ້ອງເນາະ. ນີ້ແຫຼະ ແບັງ 5,000 ກີບພີ່ນ້ອງເອີຍ ແບັງ 5,000 ກີບ ເຂົາເຈົ້າເອີ້ນ. ໂອ້ ສີຊົມພູຫວານແຫວວເຮີ້ຍ ມັກແຮງພີ່ນ້ອງ ພໍ່ໃຫຍ່ອັນທ່ານໄກສອນນະພີ່ນ້ອງເນາະ ຜູ້ໃດກໍມັກແຫຼະເນາະ ແບັງຂຽວໆນະ ເຂົາເຈົ້າແຮງມັກເນາະ. ນີ້ແຫຼະພີ່ນ້ອງ ບັນຍາກາດກໍຮ້ອນຫຼາຍນະ ຄົນກຳລັງຊິເລີ່ມມາຊື້ເນາະ ກຳລັງເລີ່ມມາຊື້ກິນ. ໃຊ່ຍັງແມ່ເຖົ້າ ຕົ້ນທຶນການທີ່ເຮົາມາຂາຍນີ້ກໍ ໄປເຊ ເຊ ໂອ້ ສູງພີ່ນ້ອງ. ໂອ້ຍ ມາເດີເບິ່ງ ໄປ ເພິ່ນນີ້ ໄປຊື້ພຸ້ນໄກ ໄປຊື້ແຕ່ລະມື້ກໍໄປຊື້ຂອງ ໂອເຄ ໂອເຄ ກຳລັງເຮັດໃຫ້ ຊື້ນ້ຳແຂງພີ່ນ້ອງ ຊື້ນ້ຳແຂງນີ້ກໍ ໄປຊື້ນ້ຳແຂງ ຊື້ນ້ຳແຂງກໍພຸ້ນພີ່ນ້ອງ ປະມານ 3 ກິໂລເນາະ ກັບໄປກັບມາ ໃຈຫາຍແທ້ເພິ່ນນີ້ ເພື່ອຮອດເຮືອນເກືອບເປື່ອຍໄປເຄິ່ງໜຶ່ງພີ່ນ້ອງເນາະ ເກືອບເປື່ອຍໄປເຄິ່ງໜຶ່ງເນາະ. ນີ້ ນ້ຳແຂງກະນ້ຳແຂງບົດຄືທາງໄທນະບໍ່ມີເດ້ ມີແຕ່ນ້ຳແຂງແບບນ້ຳແຂງຫຼອດໃຫຍ່ເນາະ ນ້ຳແຂງຫຼອດໃຫຍ່ ທາງລາວເອີ້ນນ້ຳກ້ອນເນາະ ທາງໄທເອີ້ນນ້ຳແຂງເນາະ ມີແຕ່ນ້ຳກ້ອນຫຼອດໃຫຍ່ເນາະ ທາງລາວເຮົາກໍໄດ້ພີ່ນ້ອງເອີຍ. ເພິ່ນບຽກຮ້ອງ ຮ້ອງສັ່ງຫັ້ນແຫຼະຫວາ ເຂົາເຈົ້າບໍ່ໄດ້ຂາຍເປັນຖົງຫຼື ຈັ່ງໃດ ບຽກຮ້ອງສັ່ງຫັ້ນແຫຼະຫວາ. ເຂົາເຈົ້າຈະຂາຍເປັນກິໂລເນາະ ກິໂລໜຶ່ງ 2,500 ໂອເຄ 2,500 ກໍຊິຕົກຢູ່ກິໂລລະອັນເກືອບ 10 ບາດພຸ້ນ ຈະບໍ່ຮອດບໍ່? 2000 2500 7-8 ບາດນີ້ແຫຼະພີ່ນ້ອງ ປະມານ 7-8 ບາດເນາະ. ປະມານ 7 ບາດ ໂລໜຶ່ງ 5000 ເລີຍ. ຮະ? ໂລ 5000 ເລີຍ. 2500 ຖາມມື້ເຊົ້າ ໂລໜຶ່ງ 2500 2500 ກໍເກືອບ 10 ບາດນັ້ນແຫຼະພີ່ນ້ອງ ໄລ່ສະເລ່ຍກໍປະມານນີ້ເນາະ. ເຮັດໄປສ້າງໄປພີ່ນ້ອງ ພໍໄດ້ຊື້ແນວຢູ່ແນວກິນເນາະ. ນີ້ແຫຼະ ນ້ຳປູກນ້ຳປັ່ນບ້ານເຮົາ ກໍມີແຕ່ນ້ອງໆໜູໆມາຊື້ຊ່ອຍ ນ້ອງໆໜູໆ. ອັນນີ້ເບິ່ງດູນີ້ ເອົາຫາພໍ່ດູ ນິວ. ອັນນີ້ກໍ ອັນນີ້ລູກຫວຽດພີ່ນ້ອງ. ເວົ້າຫວຽດເປັນບໍ່? ຮະ? ເວົ້າຫວຽດບໍ່ເປັນບໍ່? ເພິ່ນກໍມາຊື້ຊ່ອຍຄູ່ມື້ພີ່ນ້ອງເອີຍ ມາຊື້ຊ່ອຍພໍ່ຊ່ອຍແມ່ຄູ່ມື້. ອັນລູກສ່ຽວພີ່ນ້ອງ ລູກສ່ຽວ ອັນອາບນ້ຳມາບໍ່? ອາບນ້ຳມາ. ເອົາ ພີ່ນ້ອງເອີຍ ປະມານນີ້ແຫຼະເນາະ ເລື່ອງລາວແຕ່ລະມື້ແຕ່ລະເວັນ ກໍມາເວົ້າສູ່ພີ່ນ້ອງຟັງ ອັບເດດສະຖານະການຊີວິດເຈົ້າຂອງເນາະ. ເອົາ ໂອເຄພີ່ນ້ອງ ດຽວເບິ່ງ ຊິພາເບິ່ງບັນຍາກາດຊ່ວງເຂົາເຈົ້າຂາຍນ້ຳປອກນ້ຳປັ່ນ ຊ່ວງອັນນ້ອງໆໜູໆເພິ່ນມາຊື້ຊ່ອຍເນາະ. ເອົາ ໂອເຄພີ່ນ້ອງເອີຍ ບາຍບາຍແດ່ເລັວ ບາຍບາຍແດ່ ບາຍບາຍໃຫ້ພໍ່ແດ່ເລັວ. ຈັກກີບນີ້ ຮູ້ຈັກບໍ່ນີ້? ມີບໍ່ແບັງຄວາຍ? ແບັງຄວາຍ ແບັງຫຍັງ ແບັງຄວາຍ ຮູ້ຈັກຢູ່ບໍ່? ແບັງຄວາຍ ແບັງຫຍັງ? ແບັງພັນບໍ່? ເອີ ແບັງພັນກີບ ແບັງຄວາຍເນາະ. ເອົາ ໂອເຄພີ່ນ້ອງ.